ເບິ່ງກັນຈ້າ ໜຶ່ງວັນຫຼັງຈາກເລີກງານຂອງມຸກ ມື້ນີ້ເຮັດຫຍັງແດ່. ມື້ນີ້ມຸກຊິມາຖ່າຍໃຫ້ທຸກຄົນເບິ່ງຈ້າ. ກັບມາຮອດຫ້ອງ ກ່ອນອື່ນເລີຍກໍຄືລ້າງຖ້ວຍລ້າງບ່ວງເນາະຈ້າທຸກຄົນ ກໍຄືເປັນຂອງທີ່ເຮົາເຮັດກິນໄວ້ຕັ້ງແຕ່ມື້ຄືນນີ້ແຫຼະ ແລ້ວກໍກິນຕອນເຊົ້າທຸກຄົນ ເພາະວ່າຕອນເຊົ້ານະກິນເຂົ້າແລ້ວຄ່ອຍໄປເຮັດງານ. ມື້ນີ້ກໍຄືເລີກງານ 3 ທຸ່ມປົກກະຕິເລີຍເນາະຈ້າທຸກຄົນ. ມຸກບໍ່ໄດ້ໄປຊື້ຂອງ ບໍ່ໄດ້ເຮັດຢູ່ເຮັດກິນມື້ນີ້ນະ ເພາະວ່າຢາກກັບມາຫ້ອງໄວຫັ້ນນະທຸກຄົນ ຮູ້ສຶກເມື່ອຍໆເພຍໆ. ມື້ນີ້ກໍເລີຍຄິດວ່າຊິຫາກິນອີ່ຫຍັງມັນງ່າຍໆເນາະຈ້າທຸກຄົນ ແບບວ່າເຮັດກິນບໍ່ດຶກບໍ່ດື່ນຫັ້ນນະ ເພາະວ່າມຸກນອນເດິກກໍຫຼາຍມື້ແລ້ວທຸກຄົນ. ພໍນອນເດິກແລ້ວມັນຮູ້ສຶກເພຍໆ ກໍຄືແບບຄືຊິບໍ່ສະບາຍຫັ້ນນະ. ຢາກຈະບອກວ່າຊາເລັນນະຍັງບໍ່ໄດ້ຢ່າເຮັດເດ້ທຸກຄົນ ແຕ່ວ່າມຸກເຮັດແລ້ວ ແຕ່ວ່າບໍ່ໄດ້ບອກມື້ບອກວັນນະຈ້າທຸກຄົນ. ກໍຄືຊ່ວງນີ້ມຸກກໍຍັງເຮັດຢູ່ເຮັດກິນຄືເກົ່າ. ຊ່ວງນີ້ກໍຄືສະດວກສະບາຍແຮງທຸກຄົນ ເລີກງານມາກໍຍ່າງມາຫ້ອງແປັບດຽວກໍຮອດນະຈ້າ. ມາຮອດຫ້ອງ ຊີວິດປະຈຳວັນຂອງມຸກກໍຊິປະມານນີ້ເລີຍທຸກຄົນ ຖ່າຍຄລິບ ເຮັດຢູ່ເຮັດກິນ. ບາງມື້ກໍຄືເຮັດກິນສະເພາະຕອນແລງເນາະຈ້າ ບາງມື້ກໍຄືເອົາຂອງມາເຮັດກິນໄວ້ມື້ອື່ນນຳ. ເປັນແນວໃດແດ່ເນາະ ວາເລັນທາຍທີ່ຜ່ານມາທຸກຄົນໄປຫຼິ້ນໄປທ່ຽວໃສແດ່ ຄອມເມັນມາບອກມຸກແດ່ເດີຈ້າ. ມຸກກໍຄືນອນຢູ່ຫ້ອງເນາະຈ້າທຸກຄົນ ບໍ່ໄດ້ໄປທາງໃດ. ຫຼັງຈາກທີ່ລ້າງຖ້ວຍລ້າງບ່ວງລຽບຮ້ອຍແລ້ວ ມຸກກໍຊິເອົາຂະຫຍະລົງມາຖິ້ມເນາະຈ້າທຸກຄົນ. ຕອນນີ້ກໍຄືເວລາ 4 ທຸ່ມເຄິ່ງເນາະຈ້າທຸກຄົນ ມືດແຮງຂະໜາດເລີຍ ຊອຍທີ່ມຸກຢູ່ນະ. ຕອນແລກກໍວ່າຊິບໍ່ເອົາລົງມາຖິ້ມດອກທຸກຄົນ ແຕ່ວ່າຊູລົດ ຫຼືວ່າແປ້ງນົວນະ ມັນເບິດກັບປາລ້າເນາະຈ້າ ມຸກກໍເລີຍວ່າຊິລົງມາຊື້ຂອງຢູ່ລຸ່ມ. ແຕ່ວ່າລົງມາຮອດແລ້ວກໍຄືຮ້ານເຂົາປິດແລ້ວທຸກຄົນ ຮ້ານປ້າເຂົາປິດ 4 ທຸ່ມ. ຕັ້ງແຕ່ມຸກມາຢູ່ຫ້ອງໃໝ່ ກໍຄືເຄີຍເຂົ້າໄປຊື້ຂອງຢູ່ໃນຮ້ານນະເທື່ອໜຶ່ງເນາະຈ້າທຸກຄົນ ເຂົ້າໄປຊື້ນ້ຳ ນອກນັ້ນກໍບໍ່ຄ່ອຍໄດ້ເຂົ້າເລີຍທຸກຄົນ ແລ້ວກໍເລີຍບໍ່ຮູ້ເນາະວ່າເຂົາປິດຈັກທຸ່ມ. ຕອນແລກມຸກວ່າຊິຕຳໝາກແຕງກິນເນາະຈ້າທຸກຄົນ ແຕ່ວ່າຂີ້ຄ້ານຫຸງເຂົ້ານະ ອີກຢ່າງກໍຄືຢ້ານຜັກບຸ້ງນະມັນເສຍ ມຸກກໍເລີຍຊິເຮັດຕຳມາມ່າກິນ. ຕຳມາມ່າແບບບໍ່ມີຊູລົດ ແລະກໍບໍ່ມີປາລ້າເນາະຈ້າທຸກຄົນ ມາເບິ່ງກັນວ່າມັນຊິແຊບບໍ່. ແຕ່ວ່າມຸກກໍໄດ້ປາລ້າແບບເອົາໄວ້ໃສ່ແກງຫັ້ນນະທຸກຄົນ ມາໃສ່ ເປັນປາລ້າໃສ່ແກງເຫັດແກງໜໍ່ໄມ້ຫັ້ນນະ ເປັນປາລ້າຕ່ອນ ມຸກກໍເລີຍເອົາມາໃສ່ຕຳ ແລ້ວກໍເອົາແຕ່ນ້ຳມັນ. ປາລ້າຕ່ອນນີ້ນະ ແກງໃສ່ໜໍ່ໄມ້ນະ ແຊບໆ ທຸກຄົນ ແບບວ່າມັນມີຕ່ອນປາລ້ານຳຫັ້ນນະ. ຕອນແລກມັນກໍບໍ່ໄດ້ເປັນຕາກິນດອກທຸກຄົນ ແບບເຜັດໆ ຄືແບບຈາງໆຫັ້ນນະ. ມຸກກໍເລີຍເອົານ້ຳປາ ແລ້ວກໍເອົານ້ຳຕານລົງອີກນະຈ້າທຸກຄົນ ກໍເລີຍແບບໂອເຄຂຶ້ນ ພໍດີກິນເລີຍ. ອັນນີ້ຈະເປັນຜັກຕັ້ງແຕ່ມື້ມຸກກິນຈຸ້ມທຸກຄົນ ແບບວ່າກິນຍັງບໍ່ເບິດຫັ້ນນະ ມຸກກໍເລີຍເອົາມາລ້າງນະຈ້າທຸກຄົນ. ຊື້ມາສີ່ຫົວທຸກຄົນ ກິນມື້ນັ້ນນະສອງຫົວ ແລ້ວກໍຍັງສອງຫົວ ແລ້ວກໍມຸກກິນມື້ນີ້ຫົວໜຶ່ງ ກໍຍັງອີກຢູ່ຫົວໜຶ່ງທຸກຄົນ. ຜັກນະຫຼາຍແຮງ. ມາຈ້າທຸກຄົນ ຕອນນີ້ກໍຄືຕຳລຽບຮ້ອຍແລ້ວນະຈ້າທຸກຄົນ ກິນກັບຜັກຄອດແຊບໆ ແລ້ວກໍຈະມີປີ້ງປາທູນຳທຸກຄົນ ເຫຼືອກິນຕັ້ງແຕ່ມື້ເຊົ້ານີ້ ມຸກກໍເລີຍອຸ່ນໄວ້. ດຽວສິ້ນເດືອນນີ້ມຸກກໍຊິໄດ້ຕູ້ເຢັນແລ້ວນະຈ້າທຸກ